ນາຍົກລັດຖະມົນຕີເນັ້ນໜັກໃຫ້ກະຊວງ ຍທຂ ສ້ອມແປງເສັ້ນທາງສາຍຫຼັກທີ່ເປັນສາຍເລືອດຂອງເສດຖະກິດ 13 ເໜືອ ແລະ 13 ໃຕ້. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງ ຍທຂ ທົ່ວປະເທດ ປີ 2025 ຫາ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງ ຍທຂ 5 ປີ 2026 ຫາ 2030 ໃນວັນທີ 6 ພຶດສະພາ 2026 ນີ້, ເຊິ່ງໄດ້ເນັ້ນໜັກວ່າ ໃຫ້ກະຊວງ ຍທຂ ສືບຕໍ່ເອົາໃຈໃສ່ ເພື່ອເຮັດໃຫ້ວຽກງານມີການປ່ຽນແປງຢ່າງຕັ້ງໜ້າ, ໃຫ້ການນຳຂັ້ນສູນກາງ ແລະ ທ້ອງຖິ່ນຂອງຂະແໜງ ຍທຂ ທົ່ວປະເທດ ນຳເອົາເນື້ອໃນທີ່ໄດ້ປຶກສາຫາລືໄປກວດກາຄືນ ແລະ ນຳພາເຮັດໃຫ້ແທດເຖິງຕົວຈິງ ເປັນຕົ້ນ: ໜຶ່ງ, ການພັດທະນາໂຄງລ່າງພື້ນຖານຄົມມະນາຄົມ, ຈຸດສຸມ ເລັ່ງຍົກລະດັບເສັ້ນທາງສາຍເລືອດເສດຖະກິດທາງ 13 ເໜືອ ແລະ ໃຕ້ ຕາມມະຕິລັດຖະບານ, ສົມທົບກັບຂະແໜງທ່ອງທ່ຽວ ແລະ ກະສິກຳ ເພື່ອພັດທະນາເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວ ແລະ ເຂດການຜະລິດ, ພ້ອມທັງເຂັ້ມງວດການກວດກາລົດດັດແປງ ແລະ ລົດບັນທຸກນ້ຳໜັກເກີນ ເພື່ອປົກປັກຮັກສາເສັ້ນທາງ. ສອງ, ການພັດທະນາຕົວເມືອງສີຂຽວ ແລະ ຍືນຍົງ, ແກ້ໄຂບັນຫານ້ຳຖ້ວມຂັງ, ການຈັດການນ້ຳເປິເປື້ອນ ແລະ ຂີ້ເຫຍື້ອໃນຕົວເມືອງ. ວາງແຜນຮັບມືກັບແບັດເຕີຣີລົດໄຟຟ້າ EV ທີ່ໝົດອາຍຸການໃຊ້ງານ ແລະ ຊຸກຍູ້ການນຳໃຊ້ໄຟເຍືອງທາງລະບົບແສງອາທິດໃນຕົວເມືອງທົ່ວປະເທດ. ສາມ, ວຽກງານໂຍທາທິການທາງນ້ຳ ແລະ ອະທິປະໄຕຈັດສັນງົບປະມານ 200 ຫາ 300 ຕື້ກີບຕໍ່ປີ ໃຫ້ມີຈຸດສຸມ ເພື່ອຮັກສາເຂດນ້ຳແດນດິນ, ຊຸກຍູ້ການຂົນສົ່ງທາງນ້ຳ, ແມ່ນ້ຳຂອງ ແລະ ອ່າງເກັບນ້ຳເຂື່ອນ ເພື່ອຫຼຸດຜ່ອນການນຳໃຊ້ທາງບົກ, ຄຸ້ມຄອງການເດີນເຮືອໃຫ້ປອດໄພ ແລະ ເຂັ້ມງວດ, ການດູດຫີນແຮ່ຊາຍ, ບໍ່ໃຫ້ມີການລັກຂຸດຄົ້ນຄຳ. ສີ່, ການແກ້ໄຂບັນຫານ້ຳປະປາ ແລະ ວັດສະດຸກໍ່ສ້າງ, ແກ້ໄຂການຂາດແຄນນ້ຳປະປາໃນສີ່ນະຄອນໃຫຍ່ ໂດຍນຳໃຊ້ຮູບແບບການລົງທຶນລັດເອກະຊົນ BOT, PPP, ນຳໃຊ້ເຕັກໂນໂລຊີເຂົ້າໃນການຄຸ້ມຄອງ ເພື່ອຫຼຸດຜ່ອນການຮົ່ວໄຫຼ ແລະ ສູນເສຍລາຍຮັບ, ສົ່ງເສີມການນຳໃຊ້ວັດສະດຸກໍ່ສ້າງທີ່ຜະລິດພາຍໃນ. ຫ້າ, ວຽກງານການບິນພົນລະເຮືອນ, ປະຕິຮູບລັດວິສາຫະກິດການບິນລາວໃຫ້ສຳເລັດໂດຍໄວ, ປັບປຸງມາດຕະຖານຄວາມປອດໄພ ແລະ ຄົ້ນຄວ້າແຜນສ້າງສະໜາມບິນວຽງຈັນແຫ່ງໃໝ່ ເພື່ອຫຼຸດຜ່ອນຄວາມແອອັດຂອງສະໜາມບິນວັດໄຕ. ຫົກ, ການຄຸ້ມຄອງພາຫະນະ ແລະ ຄວາມປອດໄພທາງບົກ, ຍົກສູງຄວາມປອດໄພຂອງລົດເມໂດຍສານທົ່ວປະເທດ, ສົມທົບກັບຂະແໜງປ້ອງກັນຄວາມສະຫງົບ ເພື່ອເຂັ້ມງວດກົດຈະລາຈອນ, ແກ້ໄຂບັນຫາການດື່ມສິ່ງມຶນເມົາ ແລະ ການຂົນສົ່ງວັດສະດຸກໍ່ສ້າງທີ່ຜິດລະບຽບ. ເຈັດ, ການພັດທະນາທາງລົດໄຟ ແລະ ໂລຈິສຕິກ, ສືບຕໍ່ໂຄງການທາງລົດໄຟລາວ-ຫວຽດນາມ ແລະ ສຶກສາເສັ້ນທາງຄຳມ່ວນ-ຈຳປາສັກ-ກຳປູເຈຍ ເພື່ອເຊື່ອມຕໍ່ພາກພື້ນ, ພັດທະນາລະບົບໂລຈິສຕິກຫຼາຍຮູບແບບ ເພື່ອສ້າງລາຍຮັບໃຫ້ປະເທດ. ແປດ, ການຫັນເປັນທັນສະໄໝ, ນຳໃຊ້ລະບົບປັນຍາປະດິດ AI ແລະ ເຕັກໂນໂລຊີທີ່ທັນສະໄໝເຂົ້າໃນການບໍລິຫານຄຸ້ມຄອງພື້ນຖານໂຄງລ່າງເພື່ອຄວາມວ່ອງໄວ ແລະ ໂປ່ງໃສ.